ແລ້ວກະມີຊີ້ນເນາະ. ໂຕ ບ້ານເຈົ້າຄືງາມແທ້ບັດນີ້ຮະ. ໂດຍ. ບໍ່ຮູ້ວ່າມັນຊິອອກມາເປັນແບບນີ້. ໂດຍ. ຖືກໃຈຢູ່ບໍ່? ຖືກໃຈແຮງ. ຖືກໃຈແຮງເນາະ. ໂດຍ. ກັບທັກທາຍສະບາຍດີ ບັນຍາກາດຍາມເຊົ້າໆ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກຈະພາທ່ານຜູ້ຊົມມາອັບເດດເນາະ ບ້ານຂອງສາມໃບເຖົ້າແຫ່ງເມືອງຕະໂອ້ຍ. ນີ້ ມື້ນີ້ບ່າວຕຸກເດີນທາງອອກໄປຊື້ຖ່ານເນາະ ມື້ນີ້ເນາະ. ເອົາໄປເລີຍ ໄດ້ເລີຍ. ແລ້ວກະມີຊີ້ນເນາະ. ອັນນີ້ຊີ້ນໝູ ຊີ້ນໝູ 2 ໂລ. ອັນນີ້ຊີ້ນເດັກນ້ອຍກິນບໍ່ໄດ້ ຊີ້ນໂຕນີ້ເນາະ ຜູ້ໃຫຍ່ກິນດີ. ອັນນີ້ 2 ໂລ ປາກົດອີກ 2 ໂລ. ນີ້ແຫຼະ ກໍມີຜັກໝີ່ ຜັກຫຍ້າ ຂ່າ ຂີງ ຄົບເລີຍມື້ນີ້ເນາະ. ເອົາມາຕຸນສະບຽງອາຫານໄວ້ ເພື່ອໃຫ້ທີມງານສ້າງເຮົາມີແຮງກຳລັງໃຈສູ້ໄດ໋ເນາະ. ຄັນຊິກິນແຈ່ວເຜັດຄືສາມສາວບໍ່ໄດ້ເດ້ເນາະ ຂາດສານອາຫານພໍດີເລີຍ. ໂອເຄບໍ່ລວດນັ້ນ ຊື້ມາໃຫ້ນະ. ໂອເຄເນາະ ນະສ່ຽວ ເປີດຢູ່ນັ້ນກັບຢາອຸດຍຸງ. ຢາອຸດຍຸງມີເລີຍ. ເອີ ກໍຊື້ມາປະໄວ້ ບາງເທື່ອໝູ່ຢາກກິນໄດ້ ເຮັດແນວໃດ? ໂອ້ຍ ບໍ່ແມ່ນ. ກິນຢາອຸດຍຸງ ບໍ່ ກູຕາຍຈັກແລ້ວ. ຄົບບໍ່ ກູຊື້ມານີ້ ກັບບ່ວງ. ຈັກບ່ວງ ຈັກຢູ່ໃສບ່ວງ ລືມເອົາແລ້ວບໍ່ຈັກບ່ວງ. ເອີ ລືມບ່ວງບໍ່ຈັກແລ້ວນະ. ເອົາ ແບກເລີຍບໍ່? ປາທັງນີ້. ເອີ ແລ້ວກະອັນນັ້ນ ມີພິເສດເດ້ ໃຫ້ທີມງານ ຖາມຊ່ວຍແດ່. ນີ້ ແລ້ວກະມີເອັມລັອກ M100 ເດ້. ນີ້ ອັນນີ້ J7 ເນາະ ຂອງມາຝາກພໍ່ເຖົ້າໂຕນີ້. ແລ້ວກະໂຕນີ້ພ້ອມ ເອົາພິເສດເລີຍເນາະ ພິເສດ. ການສະໜັບສະໜູນໃນຄັ້ງນີ້ກໍຄືຕ້ອງຂໍຂອບໃຈທາງຫຼວງຕາຈິວເພິ່ນທີ່ຊັບພອດເນາະ ແລ້ວກະຊື້ສະບຽງອາຫານນີ້ ບ່າວຕຸກກະຊິອັບເດດ ຫຼືວ່າຕ້ອງຂອບບຸນຂອບຄຸນຫຼວງຕາຈິວເພິ່ນທີ່ວ່າໃຫ້ກຳລັງໃຈທີມງານສ້າງເຮົາ ໂດຍທີ່ວ່າຝາກເງິນມາໃຫ້ບ່າວຕຸກນີ້ຊື້ເຄື່ອງຂອງ ສຳພາລະທີ່ວ່າຈຳເປັນ ເພື່ອຢາກໃຫ້ວຽກງານເຮົາແລ້ວໄວໆເນາະ. ເອົາມານີ້. ອັນນີ້ ນີ້ເດີ. ໄດ້ ຂອງໂປດພໍ່ເຖົ້າ ນຳກັນນັ້ນແຫຼະ ໄປ. ໂອເຄບໍ່? ອ້າວ ບໍ່ໄດ້ເຈີນາງເອກເພິ່ນມື້ໜຶ່ງເນາະ. ໂດຍ. ມື້ວານວ່າຊິມາ ຝົນຕົກ ພີ່ນ້ອງເອີຍ ກໍເລີຍວ່າຕື່ນເຊົ້າມາມື້ນີ້ຈັ່ງມາ. ປາໂຕ ບ້ານເຈົ້າຄືງາມແທ້ບັດນີ້ຮະ. ຂຶ້ນໂຄງ ທັງງາມທັງໄວບໍ່? ໂດຍ. ອໍ ອ້າຍບໍ່ໄດ້ມາມື້ດຽວໜຶ່ງໄວແທ້ເນາະ. ໂດຍ. ພຸ້ນ ພີ່ນ້ອງເອີຍ ກໍ່ລຽບຮ້ອຍ ໃກ້ຊິສຳເລັດແລ້ວບໍ່? ໂດຍ. ປາ ນີ້ພີ່ນ້ອງບໍ່ຕ້ອງງົງເດີ ທາງໜ້ານີ້ເດີ ເພິ່ນຍັງຕໍ່ມຸກອອກມາອີກງາມໆເນາະ. ແຕ່ວ່າອັນນີ້ຄືໂຄງການໂຕເກົ່າ ໂຄງການໂຕເກົ່າກໍຄືມຸກມັນຈະຢູ່ທາງດ້ານໃນ ແລ້ວກໍຈະໃສ່ອັນປະຕູເລື່ອນທັງສອງ ປະຕູມ້ວນທັງສອງຂ້າງ. ແຕ່ວ່າຫຼວງຕາເພິ່ນໃຫ້ງົບມາອີກ ໃຫ້ຕໍ່ມຸກອອກທາງດ້ານໜ້າເນາະ ກະຈາກ 7 ຄູນ 9 ກາຍເປັນ 7 ຄູນ 10 ເທົ່າໃດວະ 12 ເນາະ ຈາກ 7 ຄູນ 9 ກາຍເປັນ 7 ຄູນ 12 ມີເສົາ 12 ຕົ້ນ. ບັດນີ້ຕັ້ງຮ້ານຂາຍເຄື່ອງໄດ້ສະບາຍເລີຍບັດນີ້ເນາະ. ໄປ ພາອ້າຍໄປເບິ່ງເຮືອນເຈົ້າແດ່ ພາອ້າຍໄປຍ່າງເບິ່ງແດ່ທາງໃນ. ເຈົ້າມາແຕ່ເຊົ້າບໍ່ນີ້? ໂດຍ. ສອງໄອ້ນ້ອງໄປໃສ? ຊັກໄຮ່ບໍ່? ຊັກເຂົ້າ. ໂອ້ ໄປຊັກເຂົ້າແລ້ວ. ປາໂຕ ພີ່ນ້ອງ ໂອ້ ເຮັດໄວແທ້ເນາະ. ພຸ້ນ ກໍ່ເລີຍທາງເທິງນີ້ ກໍ່ລຽບຮ້ອຍແລ້ວເນາະ ທາງເທິງນີ້ເນາະ ທາງໃນເນາະ ກໍ່ແລ້ວ. ອັນນີ້ຫ້ອງໃຜນີ້ ຫ້ອງນີ້? ຫ້ອງເຈົ້າບໍ່? ເອົາແລ້ວ. ອັນນີ້ຫ້ອງທິດາບໍ່? ຫ້ອງວາສະໜາ. ໂອ້ຍ ເຕະເຊືອກ ເຕະເຊືອກ. ໂອ້ ດີໃຈແຮງ ເຕະຮອດເຊືອກເນາະ. ໂຕນີ້ເພິ່ນຊິໃສ່ອັນນັ້ນນີ້ ເພິ່ນຊິໃສ່ປ່ອງຢ້ຽມ ປະຕູປ່ອງຢ້ຽມຢູ່ນີ້ ໂຕນີ້ແຫຼະນີ້. ເພິ່ນຖອກເສົາເທຄານລະນີ້ພີ່ນ້ອງ. ນີ້ເທຈັບໄວ້ແລ້ວເນາະ. ໂອ້ ນີ້ພີ່ນ້ອງ ອັນນີ້ຄືລະບົບທີ່ເພິ່ນໃສ່ ລະບົບທີ່ເພິ່ນວາງລະອຽດ. ເພິ່ນຈະໃສ່ເຫຼັກນີ້ເນາະ ຈອດສີຂ້າງແນ່ນີ້ ສ້າງມາດຕະຖານເລີຍນະ ທີ່ເພິ່ນເຮັດນີ້ນະ. ນີ້ ມັດເຫຼັກມັດຫຼາໃສ່ຄັກແນ່ລະອຽດ ແລ້ວກໍໃສ່ເຫຼັກໂຕນີ້ພ້ອມ. ໃນເວລາເຮົາ ໂຕນີ້ກໍຊິເທຄານຄືກັນ ໂຕນີ້ນີ້ເນາະ ເທຄານຍຶດ. ດຽວນີ້ເພິ່ນກໍຊິມັດເຫຼັກໃສ່ທາງເທິງນີ້ອີກເນາະ ສອງສາມເສັ້ນ. ແຕ່ນີ້ເພິ່ນທາລວດ ບ່າວຕຸກຊື້ລວດມາແລ້ວ. ໂອ້ ໄວເນາະ. ໂດຍ. ໄວບໍ່? ໂດຍ. ຄິດຢູ່ບໍ່ມັນຊິອອກມາເປັນແບບໃດ ແບບນີ້? ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ບໍ່ຮູ້ວ່າມັນຊິອອກມາເປັນແບບນີ້. ໂດຍ. ຖືກໃຈຢູ່ບໍ່? ຖືກໃຈແຮງ. ຖືກໃຈແຮງເນາະ. ໂດຍ. ເສົາໄມ້ວົງກົບນີ້ກໍຖືວ່າສູງເນາະ. ຄັກບໍ່ ສູງສ່ຳນີ້ ຫຼືວ່າເອົາຕ່ຳກວ່ານີ້? ຄັກ ສູງສ່ຳນີ້ແຫຼະ. ເອົາມັກສ່ຳນີ້ນະ. ເອີ ເອົາມັກສ່ຳນີ້ເນາະ. ໂດຍ. ສ່ຳນີ້ມັນງາມ ບໍ່ແມ່ນວ່າດອກ ເຮືອນຈັ່ງຊີ້ເນາະ. ແລະຝາມາປ່ອງຢ້ຽມນີ້ຊິເປັນຈັກແມັດກໍສ່ຽວ ແມັດ 20 ບໍ່? ເສົາປ່ອງຢ້ຽມນີ້ ແມັດ 20 ຄູນແມັດເນາະ. ພີ່ນ້ອງ ກະຊິ ໂອ້ ງາມເລີຍແຫຼະພີ່ນ້ອງເນາະ. ເປີດປະຕູປ່ອງຢ້ຽມອອກໄປ ແກະອອກໄປ ປາໂຕ ວິວຫຼັກລ້ານເລີຍພີ່ນ້ອງ ບໍ່ເວົ້າຫຼັກຮ້ອຍເນາະ ວິວຫຼັກລ້ານເລີຍ. ອອກໄປນີ້ ແນມໄປນີ້ ປາໂຕ ເຈົ້ານີ້ເນາະ ຈະແມ່ນໄດ້ທຸກສິ່ງທຸກຢ່າງອີ່ຫຼີເນາະ. ໂດຍ. ສົມຄວາມງາມພີ່ນ້ອງເນາະ ຄວາມງາມ ຄວາມດຸ ໂຫ ຊ່າງອຸ້ມກໍເລັ່ງວຽກຂະໜາດເລີຍເນາະ ເລັ່ງວຽກເລັ່ງງານ ຈອດເພື່ອຈະຂຶ້ນໂຄງ ແລ້ວກໍກຽມມຸງຫຼັງຄາ. ຖືວ່າທີມງານຊ່າງເຮັດແຕ່ເຊົ້າບໍ່? ໂດຍ. ທີມງານຊ່າງເຮັດແຕ່ເຊົ້າ ບໍ່ໄດ້ພັກ ຝົນຕົກກໍເຮັດ. ຝົນຕົກກໍເຮັດເລີຍບໍ່? ໂດຍ. ໂອ້ ມາ ມາ ຍ່າງອອກມາພີ້ເຈົ້າ ມາເລື້ອຍໆ. ນີ້ ນີ້ຊ່າງຕາ ຖືວ່າເປັນມືຂວາຂອງຊ່າງອຸ້ມອັນນີ້ເນາະ. ຊ່າງອຸ້ມບໍ່ຢູ່ ຊ່າງຕາຈັດໃຫ້ ຈັດໃຫ້ ເນາະ ຈັດໃຫ້ ຈັດໃຫ້ເລີຍ ຢາກໄດ້ຈັດໃຫ້ໝົດ. ນີ້ຖືວ່າວ່ອງໄວພີ່ນ້ອງເອີຍ. ຫຼັງຈາກທີ່ບ່າວຕຸກໄປເອົາວົງກົບບານປະຕູແມ່ນຫຍັງມາລຽບຮ້ອຍ ຄົບຊຸດ ຄົບເຊັດເລີຍ ໄມ້ຝາເຊີລາ. ນີ້ ອັນນີ້ພໍ່ເຖົ້ານີ້ກໍຂາດບໍ່ໄດ້ເດ້ນີ້ເນາະ. ກ່ອນຊິໄດ້ເປັນຝາເປັນຫຍັງນີ້ຕ່າງໆ ນີ້ກໍຄືລ້ວນແລ້ວແຕ່ຝີມືເພິ່ນນີ້ແຫຼະເນາະ. ກອຍປູນເພິ່ນນະ ເພິ່ນຢູ່ເບື້ອງຫຼັງແບັກກາວນີ້. ເອີ ເພິ່ນຮູ້ເລື່ອງວ່າປູນນີ້ຊິປະສົມໃຫ້ມັນແຕກ ໃຫ້ມັນເຂົ້າກັນ ຄຸກໃຫ້ມັນເຂົ້າກັນນີ້ ໂອ້ ຕ້ອງມອບໃຫ້ເພິ່ນນີ້ແຫຼະເນາະ. ຜູ້ນັ້ນບໍ່ ຜູ້ນັ້ນນີ້ ຊ່າງສຽງນີ້ຕ້ອງປະເພດແບບວ່າ ເລື່ອງງານກໍ່ງານໂບກນີ້ໄວ້ໃຈເພິ່ນນີ້ເນາະ. ເພິ່ນກິນມາຫຼາຍຄ້າຍແລ້ວເພິ່ນວ່າເນາະ. ເຂດທາງເໜືອນີ້ເພິ່ນກິນມາຫຼາຍຄ້າຍແລ້ວ ແລ້ວກະພາກກາງເນາະ. ດຽວນີ້ເພິ່ນລົງມາພາກໃຕ້ ເພິ່ນຈະມາໂຊຝີມືຢູ່ທາງພີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຊ່າງຊຳນານງານ ແຕ່ລະຄົນມີອັນນັ້ນໝົດ. ແຕ່ທາງເທິງນີ້ນ້ອງຊາຍນີ້ແມ່ນມືສະໝັກຫຼິ້ນເນາະ ມືສະໝັກຫຼິ້ນ ເລີ່ມອອກງານນຳຊ່າງອຸ້ມຄັ້ງແລກມື້ນີ້ ຄັ້ງແລກເລີຍເນາະ. ກໍຖືວ່າໂອເຄຢູ່ເດ້ ຕາມທີ່ບ່າວຕຸກໄດ້ສຳຜັດໄດ້ເຫັນເນາະ. ອັນນີ້ຖ້າເພິ່ນປ່ຽນກັນພີ່ນ້ອງເນາະ ເພາະວ່າຕອນນີ້ນີ້ຊິຢູ່ໃນຂັ້ນຕອນເທຄານເນາະ ເທຄານ ຖອກເສົາເທຄານນີ້ກ່ອນ ເພາະວ່າກໍ່ນີ້ໄດ້ແລ້ວລະດັບມັນເນາະ. ແຕ່ທາງເທິງນີ້ຈັກໜ້ອຍເພິ່ນກໍຊິເທຄານຄືເກົ່າເນາະ. ແຕ່ບັນຫານີ້ເຮົາຕ້ອງໄດ້ເຮັດລະອຽດ ແລ້ວກໍມີໄມ້ເນາະ ມີໄມ້ແປ້ນໄມ້ຫຍັງໄດ໋. ຖ້າວ່າມີໄມ້ແປ້ນຫຼາຍນີ້ ເຮົາສາມາດເທໄດ້ມື້ນີ້ເລີຍກໍໄດ້ເນາະ. ທີມງານຊ່າງເພິ່ນຈັດໃຫ້ເລີຍ. ອັນນີ້ມີຢູ່ສອງຫ້ອງ ມີຢູ່ສອງຫ້ອງ. ອັນນີ້ຫ້ອງທິດາບໍ່? ໂດຍ. ໂອ້ ທິດາຢູ່ນີ້ ວາສະໜາຢູ່ນັ້ນ ແກ້ວຕາຢູ່ນີ້. ທີ່ຈິງນີ້ ເຮືອນຂະໜາດນີ້ເນາະພີ່ນ້ອງ ເຮືອນຂະໜາດ 7 ຄູນ 9 ຕໍ່ໄປອີກ 3 ແມັດ ເປັນເທົ່າໃດກໍສ່ຽວ 12 ເນາະ. 12 ຄູນ 7 12 ຄູນ 7 ນີ້ພໍດີງາມ ເນື່ອງຈາກວ່າທາງໜ້ານີ້ຈະເປັນໜ້າຮ້ານ ນີ້ ໂຕທີ່ບ່າວຕຸກຍ່າງອອກມານີ້ເປັນໜ້າຮ້ານເນາະ ແລະເຂົ້າໄປນີ້ຈະປ່ອຍໃຫ້ໂລ່ງເປັນຮ້ານຂາຍເຄື່ອງຂາຍຫຍັງກໍໄດ້ ໂລ່ງເຂົ້າໄປນັ້ນ ແລ້ວກໍຈະມີຫ້ອງນ້ຳຫ້ອງໜຶ່ງຢູ່ນັ້ນ ໂອເຄເລີຍ ຕາມທີ່ວ່າເຮືອນບ້ານຂະໜາດນີ້ ຫຼືວ່າເຮືອນຂະໜາດນີ້ ທັງສອງຫ້ອງກໍຈະຢູ່ຂ້າງນີ້ ແຕ່ວ່າຈິດໃຈຂອງຜູ້ສະໜັບສະໜູນກໍຄືຫຼວງຕາຈິວເພິ່ນ ເພິ່ນໃຫ້ສ້າງຫ້ອງຢູ່ນີ້ອີກຫ້ອງໜຶ່ງ ເພື່ອວ່າໃຫ້ຄົບສາມສາວເນາະ ເຮົາກໍຕ້ອງໄດ້ເຮັດຕາມເຈົ້າຂອງເພິ່ນເນາະ ຜູ້ທີ່ເພິ່ນມອບທຶນມາ ເຮົາກໍຕ້ອງສ້າງຫ້ອງຢູ່ນີ້ ມັນກໍຈະແຄບເຂົ້າ ເຮົາກໍຈະໄດ້ແຕ່ດ້ານໜ້ານີ້ສອງຫ້ອງ ແລ້ວກໍຕໍ່ອອກໄປນັ້ນເນາະ ກໍເປັນສີ່ຫ້ອງຄືເກົ່ານັ້ນລະເນາະ ກໍໂອເຄຢູ່. ແຕ່ທາງນອກນີ້ຈະເປັນບ່ອນຕໍ່ມຸກອອກໄປ ບ່ອນໄວ້ລົດຈັກ ບ່ອນຂາຍເຄື່ອງອີ່ຫຍັງກໍໄດ້. ປະຕູມ້ວນສອງບານນີ້ຈະຢູ່ທາງດ້ານໜ້ານີ້ ນີ້ດ້ານໜຶ່ງເນາະ ນີ້ດ້ານໜຶ່ງ. ບັດແລ້ວເສັດສິ້ນແລ້ວກໍຈະໃຫ້ເຂົາເຈົ້າມາແທກໃຫ້ ຄວາມກວ້າງຄວາມຍາວເທົ່າໃດ. ຕັດສີ່ບໍ່? ຫ້ອງແກ້ວຕາຈະຢູ່ນີ້. ຕໍ່ໄປນີ້ຈະແມ່ນ ປົກກະຕິຫຼວງຕາເພິ່ນວ່າໃຫ້ເຮັດຫ້ອງອາບຫ້ອງໜຶ່ງເນາະ ແລ້ວກໍຫ້ອງນ້ຳຫ້ອງໜຶ່ງ ຫ້ອງອາບຫ້ອງໜຶ່ງ ແຕ່ວ່າໄລຍະຢູ່ນີ້ເນາະ ມັນ 3 ແມັດຫັ້ນນະ ຄວາມໝາຍ 3 ຄູນ 3 ບໍ່ສ່ຽວ? 3 ຄູນ 3. ບັດນີ້ຖ້າສົມມຸດເຮົາແບ່ງເປັນສອງຫ້ອງພີ່ນ້ອງ ແບ່ງເປັນສອງຫ້ອງ ເຮັດຫ້ອງອາບຫ້ອງໜຶ່ງ ຫ້ອງນ້ຳຫ້ອງໜຶ່ງ ມັນຈະໄດ້ແຕ່ແມັດ 50 ແລ້ວມັນແບບຈໍ້ໂພດເນາະ ມັນແຄບໂພດຈົນເກີນໄປ ແລ້ວກໍເລີຍປຶກສາກັນເນາະ ກັບເພິ່ນນັ້ນແຫຼະເນາະ ກັບຫຼວງຕາຈິວ ເພິ່ນກໍເລີຍວ່າ ບ່າວຕຸກວ່າສະເໜີໄປວ່າໃຫ້ເຮັດຫ້ອງດຽວໂລ່ງຍາວໆເລີຍ ມັນຈະງາມເນາະ ແລ້ວກະຫ້ອງອາບກະຢູ່ໃນຮ່ວມກັນ ເພາະວ່າຄົນມັນກະບໍ່ໄດ້ຫຼາຍ ມີແຕ່ສາມອ້າຍນ້ອງຊື່ໆເນາະ ແຂກຄົນມາກະບໍ່ຫຼາຍປານໃດດອກເນາະ. ໂອເຄບໍ່? ອັນນີ້ໂອເຄເນາະ. ແກ້ວຕາກັບວາດສະໜາມາເຫັນແລ້ວບໍ່? ເຫັນແລ້ວມື້ວານ. ມາເຫັນແລ້ວ. ໂອ້ ບໍ່ແມ່ນເຕັ້ນດອງໆບໍ່? ເຕັ້ນແລ້ວ ວາດສະໜາວ່າຄືໄວແທ້. ຄືໄວແທ້ບໍ່? ໂດຍ. ຜູ້ບໍ່ໄດ້ຢູ່ນຳ ຜູ້ບໍ່ໄດ້ເຫັນ ໄປໄຮ່ໄປສວນ ບັດມາແລ້ວມັນຕົກໃຈເດ້ ແມ່ນບໍ່? ໂດຍ. ບໍ່ຄິດວ່າຊິໄວ. ວາດສະໜາວ່າໄປພັກມື້ດຽວກໍໄປຕອນແລງ ຄືໄວ ໄວໂພດເນາະ. ໂດຍ. ບໍ່ແມ່ນອັນໃຈຫຸ້ມໆ ບໍ່ຢາກມາເນາະ ແຕ່ລະມື້ເນາະ ໄປເຮັດວຽກຟ້າວຄ່ຳ ແລ້ວກໍຟ້າວຢາກມາພີ້ແຫຼະເນາະ. ໂດຍ. ມາເບິ່ງແມ່ນບໍ່? ໂດຍ. ນີ້ພໍດີງາມເລີຍ ນ້ອງທິດາເພິ່ນຢືນຢູ່ນີ້ເນາະ. ຝາກໍພໍດີເລີຍນີ້ພີ່ນ້ອງ ແຕ່ນີ້ລົງມາພໍດີຄັກເລີຍເນາະ. ສອງຫ້ອງ ກວ້າງບໍ່? ກວ້າງຄັກຢູ່ບໍ່? ອ່ະ ເຂົ້າໄປ ກວ້າງເນາະ. ອັນນີ້ແມ່ນ 3 ຄູນ 3 ແມ່ນບໍ່? ຊ່າງໂຮມ 3 ຄູນ 3 ພີ່ນ້ອງນີ້. ໂອ້ ຄັກເລີຍ ເອົາຕູ້ເຂົ້າມາກໍໄດ້ອັນນີ້ ເອົາຕູ້ມາຕັ້ງທາງໃນກໍໄດ້ເນາະ ໂຕະແຕ່ງໜ້າ ເຄື່ອງສຳອົກເຄື່ອງສຳອາງ. ໂອ້ ສະບາຍແລ້ວບັດນີ້ ນີ້ ທາງນີ້ກໍຊິອັນນັ້ນຢູ່ນີ້ ນີ້ ໂຕນີ້ເນາະ ປະຕູໃສ່ຢູ່ນີ້ ຕຶບ ໃສ່ນີ້ເລີຍ ສະບາຍ ມີຊ່ອງລົມຢູ່ນີ້ ຊ່ອງລົມ ໂຕນັ້ນກໍຊ່ອງລົມຢູ່ນັ້ນເນາະ. ອັນນີ້ກໍຄືຂອງຫ້ອງຂອງທິດາເພິ່ນເນາະ ງາມໆ ທີມງານຊ່າງເພິ່ນເຮັດ ຖືວ່າໄດ້ມາດຕະຖານ ໄວ ໂຄງການເພິ່ນນີ້ເນາະ ແວັບໆໆ ແປັບດຽວ ນີ້ອັບເດດຮຽບຮ້ອຍ. ເອົາ ໂອເຄ ນີ້ລະຄືບ້ານເນາະ ຂອງສາມສາວ ທີ່ບ່າວຕຸກມາອັບເດດ ນີ້ ຖືວ່າທີມງານຊ່າງເຮົານີ້ວ່ອງໄວທັນໃຈ ລວດເລັວ. ນີ້ ມື້ນີ້ກໍຊິຈອດໂຄງຫຼັງຄາໃຫ້ລະອຽດຮຽບຮ້ອຍ ຈົບງາມ ແລ້ວກໍຊິໄດ້ ນີ້ແຫຼະ ເອົາສັງກະສີ ນີ້ເນາະ ບໍ່ແມ່ນສັງກະສີ ນີ້ແຜ່ນອາລູຊິງ ອາລູຊິງ ໂຕນີ້ເນາະ ທີ່ເຮົາແທກ ວັດແທກມາຄັກແນ່ເນາະ ແຕ່ອາດຊິເປື້ອນແດ່ກໍບໍ່ເປັນຫຍັງ ເພາະວ່າຝົນມັນຕົກດີ ມັນຕົກຕະຫຼອດ ດຽວມັນກໍລ້າງໄປ ມັນກໍສະອາດ. ແລະ ອັນນີ້ເຮົາໃສ່ແຄບ ແຄບທີ່ເຮົາຈະຕິດກັບໄມ້ຝາເຊີລາເນາະ ຂຶ້ນໄມ້ຝາເຊີລາແຜ່ນໜຶ່ງ ແລ້ວກໍເຮົາຈະໃສ່ແຄບນີ້ ເພາະວ່າໃຫ້ມັນງາມ. ແຄບນີ້ມັນຈະເປັນສີຟ້າຄືກັນ ແຕ່ບໍ່ມີບັນຫາ ເພາະວ່າມັນຢູ່ທາງດ້ານຂ້າງ ທາງດ້ານເທິງນີ້ເຂົາເຈົ້າຈະເບິ່ງບໍ່ເຫັນ ມອງບໍ່ເຫັນດອກເນາະ. ແລ້ວເຮົາ ມັນຈະຕັດກັນກັບສີໄມ້ຝາເຊີລານັ້ນ ມັນຈະຕັດກັນ ແລ້ວມັນຈະງາມ ເວລາເຮົາແນມມາມັນຈະເດັ່ນເລີຍ. ເພາະວ່າມັນເດັ່ນນີ້ ເດັ່ນໜຶ່ງກໍຄືເດັ່ນທາງເຮືອນ ສອງກໍຄືເດັ່ນທາງທຳມະຊາດ ທິວທັດທຳມະຊາດທີ່ສວຍງາມ ໂດຍສະເພາະພູຜາທີ່ທາງດ້ານຫຼັງ ແລ້ວກໍດ້ານໜ້າ. ນີ້ກໍຄືທາງດ້ານຫຼັງນີ້ກໍຄືວິວຫຼັກລ້ານເລີຍ ຫຼັກຮ້ອຍນີ້ບໍ່ໃຫ້ທຽບພີ່ນ້ອງ ຫຼັກລ້ານເລີຍ. ວິວທາງດ້ານຫຼັງນີ້ເນາະ ສຸດຍອດເລີຍ. ຫ້ອງນ້ຳນີ້ກໍຈະອອກມານີ້ເນາະ ເຮົາຈະຂຸດຢູ່ທາງດ້ານນີ້ ທາງດ້ານຫຼັງ ທາງດ້ານຫຼັງນີ້ເຮົາກໍຈະຈົ່ງໄວ້ເນາະ ຈະຈົ່ງໄວ້ 2 ແມັດພີ່ນ້ອງ. ເຮົາຈົ່ງນີ້ກໍເພື່ອສະດວກສະບາຍ ເມື່ອເວລາເຮົາມີເງິນມີຄຳຕໍ່ໜ້າ ເຮົາຕໍ່ຫ້ອງຄົວອອກມາທາງດ້ານນອກກໍໄດ້. ຫ້ອງຄົວນີ້ຈະຢູ່ທາງດ້ານນອກ ຕໍ່ກະເທີບ ຕໍ່ມຸກອອກມາອີກເນາະ. ຖ້າເຮົາຈະປຸກຈຳເລີຍກະ ຫຼັງບ້ານເຮົາບໍ່ມີປະຕູເນາະ ມັນກະບໍ່ໄດ້ເນາະ. ຄືຫຼາຍໆຄອມເມັນທີ່ບ່າວຕຸກເຄີຍໄປຖ່າຍຄລິບມາ ເຂົາບອກວ່າໃຫ້ມີປະຕູໜີໄຟເນາະ ຢ້ານເກີດອັກຄີໄພຫຍັງຕ່າງໆເນາະ. ນີ້ລະພີ່ນ້ອງ ໂຄງການທີມງານຊ່າງເຮົາ ແນມໄປເຫັນທຳມະຊາດສວຍງາມເໝາະເຈາະເລີຍ. ໂອ້ ຄັກອີ່ຫຼີພີ່ນ້ອງ. ນີ້ ອັນນີ້ທາງຂ້າງ ສະບາຍ ສະບາຍ. ໝໍ້ກະທະກໍມີໃນນັ້ນນະ ບໍ່ດັງກໍໄດ້. ເອີ ນີ້ພີ່ນ້ອງ ຄັກສຸດບັນຍາກາດ. ສຸດຍອດ ສຸດຍອດ. ນີ້ນ້ອງທິດາເພິ່ນຂົນອັນນັ້ນມາເນາະ. ໂດຍ. ຂົນບລັອກມາ ເພື່ອຈະຊ່ວຍທີມງານສ້າງ ເພື່ອຈະກໍ່ໂຕນີ້ ເທຄານສ່ຳກັນເນາະ ລະດັບນີ້ເນາະ ລະດັບເທຄານສ່ຳກັນ. ອັບເດດສົດໆ ພີ່ນ້ອງ ອັບເດດສົດໆ ຮ້ອນໆ ອັບເດດສົດໆ. ຮະ? ເປີດຕູ້ດັງໃດ ໃຜເປີດຕູ້ດຽວນີ້? ເປີດຕູ້ຈັດກັນໄຟ ເອົາ ກະເປີດເລີຍແມ ເປີດເລີຍຕາມສະບາຍ. ລະບົບເຮັດວຽກບໍ່ກ່ຽວ. ໂອ້ຍ ຊ່າງອຸ້ມເພິ່ນວ່າໄວເດ້ວ່າຊັ້ນ ບໍ່ກ່ຽວກັບບ່າວຕຸກເດ້ ເປີດໂລດໄດ໋ ລະບົບເຈົ້າເຮັດວຽກ ມັນນອງເຕິງໆຕ່າງໆ ບໍ່ກ່ຽວເດ້. ໂອ້ຍ ສຽງເພງພຸ້ນບໍ່ມັກນັ້ນ ສຽງເພງມັນຕິດລິຂະສິດ. ໂຕນີ້ເປີດໄດ້ສະບາຍ ໂຕນີ້ ຢາກນອງກໍນອງ. ໂອ້ຍ ຍັງບໍ່ຖາມເວີຍ. ຕັດເຄິ່ງ ວ່າເຮັດອີ່ສັງຢູ່ທາງເທິງນະ ບໍ່ເຫັນປາກເຫັນຕີງ ບໍ່ເຫັນເວົ້າອີ່ສັງ. ໃຫ້ມັນໄດ້ຄລິບທຳອິດຊະກ່ອນເນາະ ເພາະວ່າໄດ້ລ່ວງໃນທາງ. ຕາຍ ໄດ້ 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 ໄດ້. ໂອ້ ຄັກຫຼາຍພີ່ນ້ອງ ນີ້ລະ ນີ້ ເຮົາຕ້ອງໄດ້ໃຊ້ຈັກປັ່ນໄຟເນາະ ໃນການຈອດການຫຍັງ ເພາະວ່າໄຟມັນບໍ່ພໍ. ທີມງານຊ່າງເຮົາກະຖືວ່າເລັ່ງງານນະນະ ລວດເລັວທັນໃຈ ວ່ອງໄວ ບໍລິການ. ໂອ້ ແນວນີ້ກະເປັນມື້ນີ້ ເຮັດໄດ້ບໍ່ໃສ່ລັອກໄວ້ເລີຍເວີຍ. ນ້ຳໜັກ ຄົນນ້ຳໜັກຫຼາຍ. ທີມງານຊ່າງກຳລັງຕັດເຫຼັກ ເພື່ອຈະ ນີ້ແຫຼະ ໃຊ້ໃນການເທຄານເທຫຍັງນີ້ແຫຼະ ປະມານນີ້ພີ່ນ້ອງ. ຖືວ່າຊ່າງເຮົາກໍຖືວ່າເລັ່ງມືໃນການກໍ່ສ້າງ. ທາງເທິງຊ່າງອຸ້ມເພິ່ນກຳລັງເລັ່ງດ່ວນເລີຍໃນການຈອດເນາະ. ຖືວ່າໄວເນາະພີ່ນ້ອງເນາະ ຖ້າມາທຽບໃສ່ໂຄງການທຳມະດານີ້ ອັນນີ້ໄວ ໄວຫຼາຍ. ອັນນີ້ຊິແມ່ນເອົາມາລຽບຮ້ອຍເນາະ ນີ້ຄືກະໂຫຼກະກຽມມາລຽບຮ້ອຍ ນີ້ຄົບແລ້ວກະໂຫຼເນາະ ນີ້ກະໂຫຼຄົບເນາະ. ແລ້ວກະທາງດ້ານລຸ່ມນີ້ ວົງກົບ ບານປະຕູ ຊ່ອງລົມ ຄົບເລີຍເນາະ ເຮົາເອົາມາໄວ້ຄົບໝົດແລ້ວ. ນີ້ປູນແມ່ນຫຍັງຕ່າງໆ ຫາຍຫ່ວງພີ່ນ້ອງ ຖືວ່າເດັ່ນເລີຍນະ ເຮືອນຫຼັງບັກໃຫຍ່ເນາະ ບຸນລົ້ນທັບສາມສາວ ນີ້ລະ. ຍ່າງມາພີ້ ຈັກ ມາຢືນຢູ່ນີ້ ເອົາຖອດໝວກອອກໃຫ້ອ້າຍເຫັນໜ້ອຍໜຶ່ງ. ອອກກ່ອນ ໂອເຄ ຢືນ ຈັກອ້າຍຊິວ່າແນວໃດເນາະ ແຕ່ອ້າຍຍັງດີໃຈນຳຈຸເຈົ້ານີ້ ຕື່ນເຕັ້ນແທນຈຸເຈົ້າ ໄດ້ເຫັນເປັນຮູບເປັນຮ່າງແນວນີ້ເນາະ. ໂດຍ ຕື່ນເຕັ້ນແຮງ. ຕື່ນເຕັ້ນບໍ່? ໂດຍ ເວົ້າຫຍັງບໍ່ອອກ. ອ້າຍເວົ້າບໍ່ບອກ ອ້າຍເວົ້າບໍ່ອອກ ບອກບໍ່ຖືກເລີຍ. ໂດຍ ມັນໄວ ມັນໄວ ແລ້ວກໍມັນໃຫຍ່ ມັນພໍດີຢູ່ ມັນແບບ ມັນຄັກໝົດທຸກຢ່າງຫັ້ນນະ. ງາມ. ສຸດຍອດເນາະ ເຮືອນຫຼັງນີ້ຖືວ່າສຸດຍອດເລີຍ. ຈັກໜ້ອຍມີຕໍ່ມຸກອອກມາທາງດ້ານໜ້ານີ້ ຕໍ່ກະເທີອອກມາທາງດ້ານໜ້າ ແຮງສຸດຍອດເລີຍ. ບ້ານສາມສາວ ບ້ານໃນຝັນ. ບໍ່ຕ້ອງຕາຍແລ້ວຊັ້ນນີ້. ຮະ? ອຳເຊື່ອງວ່າບໍ່ຕ້ອງຕາຍແລ້ວຊັ້ນນີ້. ງາມແຮງ. ງາມແຮງເນາະ. ໂດຍ. ນີ້ເຫັນບໍ່? ຈົນລືມເລີຍເນາະວ່າຢາກສ້າງຄອບຄົວເນາະ. ເລີຍບໍ່ຢາກສ້າງ. ບໍ່ຢາກສ້າງແລ້ວ ມີທຸກຢ່າງເນາະ. ໂດຍ. ຄັນວ່າເວົ້າອີກຢ່າງໜຶ່ງກໍ ນ້ອງສາວເພິ່ນວ່າຕາຍແລ້ວເກີດໃໝ່ກໍຈັກຊິໄດ້ສ່ຳນີ້ຫຼືບໍ່? ບໍ່ໄດ້. ຄືຊິບໍ່ມີແລ້ວເນາະ. ໂດຍ. ຊາດນີ້ ຂັບລົດກໍຍັງບໍ່ຢາກຂັບໄວ ຢ້ານຕາຍ. ຢ້ານເນາະ. ໂດຍ. ສົມພໍນະ ຈັ່ງວ່າໝູ່ຂັບລົດໄວນີ້ໄຫ້ເນາະ. ໂດຍ. ຍ້ອນນີ້ໂຕນີ້ແມ່ນບໍ່? ໂດຍ. ເອົ້າ ຢູ່ເຮືອນນີ້. ປິ່ນໜ້າມາພີ້ ອ້າຍຢາກໃຫ້ນ້ອງສາວບອກເນາະ ຄວາມໃນໃຈອີກເທື່ອໜຶ່ງ ຕ້ອງຂອບບຸນຂອບຄຸນເພິ່ນເນາະ ຜູ້ໃຫຍ່ໃຈບຸນເນາະ ໂດຍສະເພາະຫຼວງຕາຈິວ. ມີຫຍັງຢາກບອກເພິ່ນ ໃຫ້ບອກ ໃຫ້ເວົ້າອອກມາຈາກໃຈເລີຍວ່າ ຫຼວງຕາຈິວເອີຍ ດຽວນີ້ຮູ້ສຶກດີມົກດີໃຈຫຼາຍເນາະ ນີ້ທີ່ຫຼວງຕາຈິວນີ້ສ້າງບ້ານໃຫ້ ຊັບພອດໃຫ້ ອີ່ຫຍັງກໍວ່າໄປ. ລອງວ່າເບິ່ງ ເວົ້າໂລດ ຕາມຄວາມຮູ້ສຶກຂອງນ້ອງ ດຽວນີ້ນ້ອງຮູ້ສຶກຈັ່ງໃດ? ຕາຈິວເອີຍ ນ້ອງດີໃຈແຮງ. ເວົ້າຫຼາຍໆ ຫຼານກໍໄດ້ ຫຼານ ບໍ່ວ່ານ້ອງ ຫຼານດີໃຈແຮງ. ຫຼານດີໃຈແຮງ ຕັ້ງແຕ່ເກີດມາບໍ່ເຄີຍເຫັນ ບໍ່ເຄີຍມີໃຜຊັບພອດນ້ອງ ລູກຫຼານແບບນີ້. ເພາະວ່າລູກຫຼານກະກຳພ້າພໍ່ ແມ່ກະບໍ່ໄດ້ຢູ່ນຳ. ເວົ້າດັງ ໆ ຕື່ນເຕັ້ນແຮງ. ເອົາໂລດ ອອກມາ ສະແດງອອກມາຄວາມຕື່ນເຕັ້ນ ຄວາມດີອົກດີໃຈ. ເພາະວ່າຕັ້ງເກີດມາ ລູກຫຼານກໍບໍ່ເຄີຍໄດ້ ບໍ່ເຄີຍໄດ້ ບໍ່ເຄີຍມີ. ໂດຍ ບໍ່ເຄີຍໄດ້ ບໍ່ເຄີຍມີແບບນີ້. ແຕ່ມື້ນີ້ຖືວ່າໄດ້ສົມຄວາມມຸ່ງມາດປາດຖະໜາ ຄວາມຫວັງ ຄວາມຝັນເລີຍເນາະ. ໂດຍ. ສ່ຳຝັນ ຄືຝັນເລີຍ ຄືຝັນເລີຍເນາະ. ໂດຍ ນ້ອງຄິດວ່າຝັນ ບໍ່ຄິດບໍ່ຝັນວ່າຊິໄດ້ເນາະ. ໂດຍ. ນີ້ຄືຄວາມດີອົກດີໃຈ. ເອົ້າ ຂອບຄຸນຂອບຄຸນເພິ່ນ. ລູກຫຼານຕ້ອງຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ ທີ່ຊັບພອດລູກຫຼານມາຕະຫຼອດ ທີ່ສ້າງເຮືອນ ແລ້ວກໍເຈາະນ້ຳບາດານ ແຕ່ຫາກເສຍດາຍນ້ຳບາດານ ອອກນ້ຳ. ຂໍຂອບຄຸນ ຂອບຄຸນລຸງຕາຈື ຂໍໃຫ້ລຸງຕາຈືສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ ຈະເລີນໃນສິນໃນທຳ ຂໍໃຫ້ລຸງຕາຈືຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ສາທຸ ສາທຸ ສາທຸ. ໂອເຄ ນີ້ຄືຄຳເວົ້າເນາະ ຄຳເວົ້າອອກມາ ກັ່ນຕອງອອກມາຈາກໃຈຂອງທັງນ້ອງທິດາ ແລະກະສາມສາວ ດີໃຈແຮງ ດີມົກດີໃຈແຮງເນາະ ທີ່ຫຼວງຕາເພິ່ນນີ້ໄດ້ຊັບພອດຕະຫຼອດມາເລີຍ ຈົນມາເຖິງປັດຈຸບັນ ເປັນຊິ້ນໂບແດງ ຫຼືວ່າຜົນງານຊິ້ນໃຫຍ່ ຫຼືວ່າສິ່ງທີ່ຫາທີ່ປຽບບໍ່ໄດ້ ບຸນຄຸນໃນຄັ້ງນີ້ຫາທີ່ປຽບບໍ່ໄດ້ ຕາຍແລ້ວເກີດໃໝ່ກໍຍັງໃຊ້ບໍ່ໝົດ ພີ່ນ້ອງເອີຍ. ເລື່ອງຄວາມດີຄວາມຊອບ ຕ້ອງຍົກໃຫ້ທາງຫຼວງຕາຈິວ ທີ່ເພິ່ນນີ້ໄດ້ຊັບພອດສາມສາວ ສ້າງບ້ານ ບຸນລົ້ນທັບ ບຸນກ້ອນໃຫຍ່ລົ້ນທັບສາມສາວເນາະ. ກໍຖືວ່າຕ້ອງຂໍຂອບພະຄຸນຫຼວງຕາຈິວຫຼາຍໆເນາະ ທີ່ສ້າງບ້ານເນາະ ແລະກະເຈາະນ້ຳບາດານ ແຕ່ເສຍດາຍທີ່ນ້ຳບາດານນັ້ນບໍ່ໄດ້ເນາະ. ກະຕ້ອງຂໍຂອບບຸນຂອບຄຸນຫຼວງຕາຫຼາຍໆ ຂໍໃຫ້ຫຼວງຕານີ້ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງເນາະ ຂໍໃຫ້ຫຼວງຕາຈະເລີນໃນສິນໃນທຳເນາະ ຂໍໃຫ້ມີແຕ່ຄົນຮັກຄົນແພງເນາະ ແລ້ວກະຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປ. ເອົາ ຂໍຂອບບຸນຂອບຄຸນຫຼາຍໆເດີຫຼວງຕາເດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າ ເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ອນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.